ນ້ຳຕົກຕາດລະຊຸຍ. ໃນພາສາຕາໂອ້ຍກະຕາງຈະເອີ້ນວ່າ ສຸກລະຊຸຍເດີລະນອງ. ນ້ຳຕົກຕາດລະຊຸຍ ແມ່ນນ້ຳຕົກຕາດແມ່ນ້ຳເຊລະນອງ ເປັນນ້ຳຕົກຕາດທີ່ໃຫຍ່ທີ່ສຸດໃນເມືອງຕາໂອ້ຍ ໂດຍມີຮູບຮ່າງລັກສະນະຄ້າຍຄືຮູບນ້ຳຕົກຕາດສາມຫຼ່ຽມ ຫຼື ສາມແຈສາດ ຕັ້ງສະຫງ່າຢ່າງສວຍສົດງົດງາມ ອ້ອມລ້ອມໄປດ້ວຍພູຫີນຜາເຫວ ແລະ ມີຕົ້ນໄມ້ໃຫຍ່ສູງຢູ່ຕາມແຄມນ້ຳຕົກ. ວິວທິວທັດສວຍງາມ ພ້ອມດ້ວຍບັນຍາກາດເຢັນສົດຊື່ນ. ນອກຈາກນີ້ຍັງມີສິ່ງລຶກລັບທີ່ໜ້າສົນໃຈເປັນປິດສະໜາໃນບໍລິເວນນ້ຳຕົກຕາດແຫ່ງນີ້ອີກດ້ວຍ, ພ້ອມທັງຍັງມີເລື່ອງເລົ່າຈາກຊາວບ້ານຜູ້ເຖົ້າຜູ້ແກ່ບູຮານທີ່ເຄີຍມາອາໄສດຳລົງຊີວິດໃກ້ເຂດແຫ່ງນີ້. ທີ່ມາຂອງນ້ຳຕົກຕາດລະຊຸຍ ຫຼື ແມ່ນ້ຳເຊລະນອງ ມີຖິ່ນຖານແຫຼ່ງກຳເນີດຕັ້ງຢູ່ບໍລິເວນສາຍພູພຽງຕາໂອ້ຍ ເຊິ່ງຢູ່ໃກ້ກັບພູຕຽນ ກະວັດເຕຍ 1310 ຫ້າງ ເປັນເຂດປ່າສະຫງວນແຫ່ງຊາດເຊສັກ. ພິເສດສຳລັບຂໍ້ມູນແມ່ນ້ຳເຊລະນອງ ມີຄວາມຍາວປະມານ 115 ກິໂລ ຄວາມແຄບບາງບ່ອນມີ 10 50 ຄວາມກວ້າງບາງບ່ອນເຖິງ 100 200. ຂໍ້ມູນຜ່ານການສັງເກດນ້ຳຕົກຕາດ ຄວາມສູງປະມານ 50 70 ຫຼື ຫຼາຍກວ່ານີ້. ລວງຮອບຂອງວັງນ້ຳຕົກຕາດປະມານ 400 ລວງກວ້າງປະມານ 120 ລວງຍາວປະມານ 130. ຄວາມເລິກຂອງວັງນ້ຳຕົກຕາດແມ່ນບໍ່ສາມາດປະເມີນໄດ້ ເພາະບໍ່ໄດ້ທົດລອງພິສູດ ແລະ ກໍປະມານວ່າໜ້າຈະເລິກພໍສົມຄວນ ໂດຍເຫັນໄດ້ຈາກນ້ຳຕົກແຫ້ງແຕ່ສຽງຄ່ອນຂ້າງເບົາແປກ. ຂໍ້ມູນໄລຍະທາງສຳລັບການເດີນທາງ. ໄລຍະທາງຈາກເມືອງຕາໂອ້ຍຫານ້ຳຕົກຕາດປະມານ 7 ກິໂລ. ໄລຍະທາງຈາກເມືອງຕາໂອ້ຍຫາບ້ານລະແຊງປະມານ 3 ກິໂລ. ໄລຍະທາງຈາກບ້ານລະແຊງຫານ້ຳຕົກຕາດປະມານ 4 ກິໂລ. ເໝາະສຳລັບສາຍຜະຈົນໄພ ຫຼື ນັກທ່ອງທ່ຽວສາຍເອົາຕົວລອດຕາມທຳມະຊາດ ແລະ ເປັນຜູ້ທີ່ມີຄວາມພ້ອມທາງດ້ານຮ່າງກາຍ ແລະ ຈິດໃຈ.